ເຮົາກໍໄດ້ມາຢູ່ທາງອັນບ້ານເຮືອນແມ່ຄຳຕາ ນ້ອງແໜນນາ ພີ່ນ້ອງເອີຍ. ສອງແມ່ລູກເພິ່ນ ຫຼັງຈາກບໍ່ໄດ້ມາອັນທິດໜຶ່ງລະ ພີ່ນ້ອງເອີຍ ມາຢ້ຽມມາຢາມເພິ່ນ ບໍ່ຮູ້ວ່າພາກັນເຮັດຫຍັງ. ໂອ້ໂທ້ ຈ້ອຍກໍເຈັບແອວອີກນະ ພາກັນເຮັດຫຍັງນະ ມ້ຽນຕະລ່າງບໍ່ຫະ? ໂອ້ ພີ່ນ້ອງເອີຍ ນີ້ ໂອ້ ນີ້ ໂອ້ ມ້ຽນໄມ້ເກົ່າໄມ້ເຫຼືອເຮັດເຮືອນເນາະ. ໂອ້ ດີ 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 ດີ. ມື້ນີ້ນ້ອງແໜນນາກໍຢູ່ເນາະ ເປັນວັນອາທິດເດ້ມື້ນີ້ເນາະ. ແມ່ນ ວັນເສົາວັນອາທິດ. ເອີ ສະບາຍດີເດີ ສະບາຍດີ ສະບາຍດີ. ໂອ້ ເປັນຈັ່ງໃດ ຢູ່ດີມີແຮງເບິດເນາະ? ໂດຍ ຢູ່ດີມີແຮງ. ໂອ້ ມື້ໜ້າມາຢ້ຽມ ມື້ໜ້າບໍ່ຄ່ອຍສະບາຍແມ່ນບໍ່? ໂດຍ ແຕ່ລະມື້ນີ້ໄປຫາກິນບໍ່? ວານນີ້ໄປຫາໜໍ່ໄມ້. ໂອ້ ມື້ວານນີ້ວ່າລາມາຫາເພິ່ນບໍ່ເຫັນພີ່ນ້ອງ. ມື້ວານນີ້ຄືວ່າໄດ້ໜໍ່ໄມ້ບັກຫຼາຍເຂົາວ່າແມ່ນນະ. ເອີ ໄດ້ສີ່ຖົງ ສີ່ຖົງ ຖົງລະ 20,000 ຖົງ 20,000 20,000 ບັກຫຼາຍເຕີບບໍ່? ຫຼາຍ. ອໍ ຫາໜໍ່ໄມ້ຂາຍ. ໂດຍ. ອໍ ຄົນອື່ນເຂົາຫານະບໍ່ໄດ້ເດ້ ເຈົ້ານີ້ຫາໄດ້ຂາຍພ້ອມເນາະ. ໄດ້ 80 ຜູ້ວານນີ້ ໄດ້ 80 ພໍດີເດ້ ບັກພິກແປ້ງນົວເນາະ. ໂດຍ ໂອ້ ພໍໄດ້ຢູ່ໄດ້ກິນ ພໍໄດ້ໃຊ້ ພໍໄດ້ຊ່ອຍດອງເພິ່ນ ພໍໄດ້ຊ່ອຍດອງນຳອີກເນາະ. ໂດຍ. ໂອ້ ດີແຫຼະ ດີແຫຼະ. ໂອ້ຍ ດີໃຈ ອັນນ່າ ຍັງ ອັນ ຂະຫຍັນຂັນແຂງ ພີ່ນ້ອງເອີຍ ຍັງຫາຢູ່ຫາກິນໄດ້ຄູ່ມື້ເນາະ. ຄືວ່າແບບຊີ້ເດີ ອັນນ່າ ເລື່ອງກະມີຢູ່ວ່າ ເລື່ອງຂີ້ໄພເຈົ້ານີ້ແຫຼະ. ໂດຍ. ກະມີທາງອັນຜູ້ໃຫຍ່ເດີ ທາງອັນແມ່ຕູ້ USA ເດີ. ໂດຍ. ເພິ່ນກະໄດ້ອັນ ບອກໃຫ້ມາບອກຜູ້ເຈົ້າວ່າເພິ່ນຊິຊ່ອຍອັນເຮັດຄົວໃຫ້. ໂດຍ. ເນາະ. ໂດຍ. ເຮັດຄົວຄືແອ້ມແປ້ນໃຫ້ເນາະ. ແມ່ນ. ແອ້ມແປ້ນ. ໂດຍ. ໂອເຄບໍ່? ເຮັດແນວໃດກໍເອົາ. ແອ້ມແປ້ນນະ ແອ້ມສຸດນີ້ເລີຍ ແລ້ວກໍ ແມ່ນ. ເຂົາວ່າດີໃຈແຫຼະ ຊິມີແນວໃດ ຊິເຮັດແນວໃດລະບັດນີ້ ຕອບບຸນແທນຄຸນເພິ່ນ ຊິເຮັດຫຍັງບັດ? ໃຈເພິ່ນ. ຮະ? ຂອບໃຈເພິ່ນ ເນາະ. ຊິໄດ້ຕໍ່ບັດນີ້ ມີແຕ່ 10 ນິ້ວແຫຼະ ຍົກເພິ່ນ. ໂດຍ 10 ນິ້ວ 10 ນິ້ວ. ບໍ່ເຈັບໃຫ້ເພິ່ນໄດ້ເດີ ຄຳໄຂ້ໃຫ້ເພິ່ນມີ. ອໍ. ອ້າວ ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍ ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາພີ່ນ້ອງເອີຍເນາະ ທີ່ຮັບຊົມທາງຊ່ອງຢູທູບບ່າວຫຼ້າຢູ່ພີ່ນ້ອງເອີຍ. ມື້ນີ້ກະ ເຮົາກະໄດ້ມາຢູ່ທາງອັນບ້ານເຮືອນແມ່ຄຳຕາ ນ້ອງແໜນນາ ພີ່ນ້ອງເອີຍ. ສອງແມ່ລູກເພິ່ນ ຫຼັງຈາກບໍ່ໄດ້ມາອັນທິດໜຶ່ງລະພີ່ນ້ອງເອີຍ ມາຢ້ຽມມາຢາມເພິ່ນ ບໍ່ຮູ້ວ່າພາກັນເຮັດຫຍັງ. ໂອ້ໂທ້ ຈ້ອຍກໍເຈັບແອວອີກນະ ພາກັນເຮັດຫຍັງນະ ມ້ຽນຕະລ່າງບໍ່ຫະ? ໂອ້ ພີ່ນ້ອງເອີຍ ນີ້ ໂອ້ ນີ້ ໂອ້ ມ້ຽນໄມ້ເກົ່າໄມ້ເຫຼືອເຮັດເຮືອນເນາະ. ໂອ້ ດີ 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 ດີ. ມື້ນີ້ນ້ອງແໜນນາກໍຢູ່ເນາະ ເປັນວັນອາທິດເດ້ມື້ນີ້ເນາະ. ແມ່ນ. ວັນເສົາວັນອາທິດ. ເອີ ສະບາຍດີເດີ ສະບາຍດີ ສະບາຍດີ. ໂອ້ ເປັນຈັ່ງໃດ ຢູ່ດີມີແຮງເບິດເນາະ? ໂດຍ ຢູ່ດີມີແຮງ. ອໍ ມື້ໜ້າມາຢ້ຽມ ມື້ໜ້າບໍ່ຄ່ອຍສະບາຍແມ່ນບໍ່? ໂດຍ. ແຕ່ລະມື້ນີ້ໄປຫາກິນບໍ່? ວານນີ້ໄປຫາໜໍ່ໄມ້. ໂອ້ ມື້ວານນີ້ວ່າລາມາຫາເພິ່ນບໍ່ເຫັນພີ່ນ້ອງ. ມື້ວານນີ້ຄືວ່າໄດ້ໜໍ່ໄມ້ບັກຫຼາຍເຂົາວ່າແມ່ນນະ. ເອີ ໄດ້ສີ່ຖົງ ສີ່ຖົງ ຖົງລະ 20,000 ຖົງ 20,000 20,000 ບັກຫຼາຍເຕີບບໍ່? ຫຼາຍ. ອໍ ຫາໜໍ່ໄມ້ຂາຍ. ໂດຍ. ອໍ ຄົນອື່ນເຂົາຫານະບໍ່ໄດ້ເດ້ ເຈົ້ານີ້ຫາໄດ້ຂາຍພ້ອມເນາະ. ໄດ້. ໄດ້ 80 ຜູ້ອັນ ໄດ້ 80 ພໍດີເດ້ ບັກພິກແປ້ງນົວເນາະ. ໂດຍ ໂອ້ ພໍໄດ້ຢູ່ໄດ້ກິນ ພໍໄດ້ໃຊ້ ພໍໄດ້ຊ່ອຍດອງເພິ່ນ ພໍໄດ້ຊ່ອຍດອງນຳອີກເນາະ. ໂດຍ ໂອ້ ດີແຫຼະ ດີແຫຼະ. ໂອ້ຍ ດີໃຈ ອັນນ່າ ຍັງ ອັນ ຂະຫຍັນຂັນແຂງ ພີ່ນ້ອງເອີຍ ຍັງຫາຢູ່ຫາກິນໄດ້ຄູ່ມື້ເນາະ. ມື້ນີ້ບໍ່ໄດ້ໄປບໍ່ມື້ນີ້? ບໍ່ໄດ້ໄປ ຄາວຽກ. ຄາວຽກຫຍັງ? ຊ່ວຍຫຍັງນະ? ຊ່ວຍດອງ. ໂອ້ ວຽກດອງ. ໂດຍ ໂດຍ ໂດຍ. ໂອ້ ເພິ່ນຊິຈັດງານດອງ. ໂດຍ ມື້ນີ້ກະກຽມອາຫານອີ່ຫຍັງແຫຼະເນາະ. ໂດຍ ໂດຍ ໄປກຽມຖ້ວຍກຽມບ່ວງ ອັນ ແມ່ນ ຂົ້ວໝາກພິກແປ້ງນົວໃຫ້ເພິ່ນເນາະ. ແມ່ນ ໂອ້ ມື້ກະກຽມດອງ ພີ່ນ້ອງ. ໂດຍ ພີ່ນ້ອງແຫຼະເນາະ. ໂດຍ ໃນບ້ານເຂົາບອກ ຊາວບ້ານ. ໂດຍ ໂດຍ ໂດຍ. ໂອ້ຍ ດີ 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 ເຂົາບອກ. ກໍໄປເຮັດວຽກບ້ານວຽກເຮືອນໃຫ້ເພິ່ນເນາະ. ເພິ່ນໃຫ້ໄປຊ່ອຍ ເພິ່ນໃຫ້ໄປຊ່ອຍ. ແມ່ນ ດີແຫຼະ ດີ ດີ ດີ. ຊ່ອຍລ້າງຖ້ວຍລ້າງບ່ວງໃສ່ເພິ່ນ. ຍໍຜ້າເຂົ້າຜ້ານ້ຳ. ແມ່ນ ເນາະ ເຮັດຂອບເຮັດກິນ ໃສ່ເພິ່ນ. ໂດຍ ໂດຍ ໂດຍ. ກະເວົ້າງ່າຍໆ ເຮັດນຳບ້ານເນາະ. ແມ່ນ ບັດຖືກທີ່ເຮົາ ເພິ່ນກໍມາຊ່ອຍ ຄືໄປຊີ້ແຫຼະເນາະ. ແມ່ນ ຄືສ່ວນຫຼາຍນີ້ ອັນນ່າ ຄົນບ້ານນອກເຮົາເນາະ ເວົ້າງ່າຍໆ ແມ່ນ ຄົນຊົນນະບົດເຮົານີ້ ຊິອາໄສແບບວ່າ ອັນ ແມ່ນ ເພິ່ງພາເຊິ່ງກັນແລະກັນແມ່ນເນາະ. ແມ່ນ ເຮົາໄປຊ່ອຍເພິ່ນ ເພິ່ນມາຊ່ອຍເຮົາ ອີ່ຫຍັງປະມານນີ້ແມ່ນບໍ່? ແມ່ນ ແນວນັ້ນແຫຼະ. ເນາະ ຖ້າເກີດວ່າເພິ່ນມາເລົ່າງານດອງຈັ່ງຊີ້ ເຮົາບໍ່ໄປຊ່ອຍເພິ່ນ ຖືກທີ່ເຮົາຊີ້ ເຂົາກໍບໍ່ມາໄດ໋. ແມ່ນ ເຮັດວຽກຄົນດຽວກໍບໍ່ເປັນບາດນີ້ເນາະ. ເປັນ ຍໍຜ້າເຂົ້າຜ້າປາຢູ່ ແມ່ນ ລ້າງຖ້ວຍລ້າງບ່ວງມັນກໍບໍ່ໄດ້ແລ້ວເນາະ. ແມ່ນ ໄປຊ່ວຍເພິ່ນ. ເພິ່ນມາເລົ່າກໍໄປຊ່ວຍ. ມັນຍັງເປັນແບບວ່າ ອັນນ່າ ອາໄສເຊິ່ງກັນແລະກັນຢູ່. ແມ່ນ ເອື້ອເຟື້ອເຜື່ອແຜ່ກັນເນາະ ເຂົາເອີ້ນເນາະ. ແມ່ນ ເຜື່ອແຜ່ເຊິ່ງກັນແລະກັນ ພີ່ນ້ອງເນາະ. ແມ່ນ ແຕ່ຖ້າພູດເຖິງຢູ່ໃນເມືອງ ມັນກະບໍ່ຢາກມີແລ້ວເດ້ແບບຊີ້ນະ. ແມ່ນ ອັນຢູ່ໃນບ້ານ ຢູ່ໃນເມືອງນີ້ສ່ວນຫຼາຍກະ ສົມມຸດວ່າ ອັນນ່າ ພາເຂົ້ານີ້ເພິ່ນຊິຈ້າງເປັນໂຕະຈີນໂຕະຫຍັງເລີຍ. ແມ່ນ ເອົາມາລົງເລີຍນະ. ແມ່ນ ຈັດງານດອງ ຫຼືວ່າຊິໄປຈັດຢູ່ໃນໂຮງແຮມຫຍັງປະມານນີ້ເນາະ. ແມ່ນ ແຕ່ຢູ່ບ້ານນອກເຮົາຍັງມີອັນຄືເກົ່າເນາະ ປະເພນີ ອັນນ່າ ເລົ່າດົງເລົ່າດອງ ພີ່ນ້ອງເອີຍ ມາຊ່ອຍວຽກຊ່ອຍງານກັນເນາະ. ແມ່ນ ຊ່ອຍງານກັນນະ ຍົກຕົວຢ່າງຄືເຮົາເວົ້າຫັ້ນແຫຼະ ພີ່ນ້ອງເອີຍ. ແມ່ນ ແຕ່ວ່າຖ້າຢູ່ໃນເມືອງນີ້ ເພິ່ນກໍຊິຈ້າງແບບວ່າ ສົມມຸດວ່າ 50,000 ວ່າຊີ້ເນາະ ເປັນອາຫານການກິນ ເຕັນເຈົ້າຫຍັງ ກັບເຂົ້າກັບນ້ຳເຈົ້າມາລົງເລີຍ. ບາດນີ້ລາວກໍຈັດໄວ້ໃນໂຕະໃນຕັ່ງຫັ້ນແຫຼະເນາະ. ແມ່ນ ເຂົາກໍກິນຢູ່ໃນຫັ້ນນະ ແລ້ວກໍເສີບໃຫ້ເຂົາອີກໄດ໋ບາດນີ້ເນາະ. ອັນນີ້ຍາກ. ອັນນັ້ນໂຕະຈີນຕົວນັ້ນເນາະ. ແມ່ນ ໂດຍ ຢູ່ໃນເມືອງ ພີ່ນ້ອງເອີຍ. ແຕ່ວ່າຖ້າບ້ານນອກເຮົານີ້ກໍບໍ່ມີເງິນຊິໄປຈັດຂະໜາດນັ້ນເນາະ. ບໍ່ມີ ກໍມີແຕ່ ຊິໄປຫາໃນໃສເງິນປານນັ້ນ. ກໍມີແຕ່ວ່າ ກໍຍັງອັນ ຄົງວິຖີຊີວິດແບບເດີມໆ ແບບວ່າເຮົາ ເພິ່ນກະເປັນງານດອງນີ້ກະຊິລົ້ມງົວລົ້ມຫຍັງຄືເກົ່າແຫຼະເນາະ. ແມ່ນ ລົ້ມເປັດລົ້ມໄກ່ ພີ່ນ້ອງເອີຍເນາະ. ກໍຍັງເປັນອັນບ້ານນອກເຮົານີ້ແຫຼະ ພີ່ນ້ອງເອີຍ. ແມ່ນ ມັນກໍຍັງເຮັດຢູ່ແບບຊີ້ເນາະ. ມັນກໍເຮັດຄູ່ບ້ານເນາະ ແຖວເຂດນອກເນາະ. ຄູ່ບ້ານ ຄູ່ບ້ານແບບນີ້ແຫຼະ. ຄືເລື່ອງທີ່ວ່າລາວເວົ້າວ່າເຊົ່າເຕັນຫຼືອີ່ຫຍັງອະ ພວກອາຫານທີ່ເຂົາເອົາມາລົງພ້ອມ ມັນກໍຄືຢູ່ໃນວຽງບໍ່ ຢູ່ໃນສະຫວັນອີ່ຫຍັງປະມານນີ້. ເພິ່ນໄປຈັດຢູ່ໂຮງແຮມເນາະ. ແມ່ນ ແຖວນີ້ກໍ ຢູ່ເມືອງນະ. ຢູ່ຕົວເມືອງ. ເຮົາບ້ານນອກແບບນີ້ ເຮົາບໍ່ມີເງິນ. ໂດຍ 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 ໂດຍ. ບໍ່ມີເງິນຊິຈັດແບບເພິ່ນ. ໂອ້ຍ ຊິໄປຫາໃນໃສ ບ້ານນອກ ເນາະ. ຫາຊາວບ້ານແບບນີ້ແຫຼະຊ່ວຍກັນ. ມື້ນີ້ເຈົ້າຮູ້ບໍ່ ຂ້ອຍມາຢ້ຽມຢາມເຈົ້າມີເລື່ອງຫຍັງ? ບໍ່ຮູ້. ມີເລື່ອງຊິມາບອກເດີ. ບໍ່ຮູ້ ບໍ່ຮູ້ຫຍັງ. ບໍ່ຮູ້ເລີຍແມ່ນບໍ່? ບໍ່. ເອົາ ອັນ ຊິໃຫ້ເດົາ ເປັນເລື່ອງຫຍັງ? ເອົາ ບໍ່ຮູ້ເລີຍ. ບໍ່ຮູ້. ບໍ່ຮູ້ກໍຊິບອກໃຫ້ເດີ. ໂດຍ. ໄປນັ່ງໂຕະ ໄປນັ່ງຕຽງ ນັ່ງຕັ່ງພຸ້ນ ພີ່ນ້ອງເອີຍ. ມື້ນີ້ກໍເຂົ້າມາຢ້ຽມຢາມເພິ່ນນັ້ນແຫຼະ ພີ່ນ້ອງເອີຍ. ໂທ້ ອໍ ຫີນຊາຍນີ້ກໍຫຼາຍເນາະ. ໂດຍ. ແຕ່ວ່າກວດຂຶ້ນຄູ່ມື້ເດ້ນີ້ເນາະ. ແມ່ນ. ອໍ ຄືວ່າແບບຊີ້ເດີ ອັນນ່າ ເລື່ອງກະມີຢູ່ວ່າ ເລື່ອງຂີ້ໄພເຈົ້ານີ້ແຫຼະ. ໂດຍ. ກະມີທາງອັນຜູ້ໃຫຍ່ເດີ ທາງອັນແມ່ຕູ້ USA ເດີ. ໂດຍ. ເພິ່ນກະໄດ້ອັນ ບອກໃຫ້ມາບອກພວກເຈົ້າວ່າເພິ່ນຊິຊ່ອຍອັນເຮັດຄົວໃຫ້. ໂດຍ. ເນາະ. ໂດຍ. ເຮັດຄົວຄືແອ້ມແປ້ນໃຫ້ເນາະ. ແມ່ນ. ແອ້ມແປ້ນ. ໂດຍ. ໂອເຄບໍ່? ເຮັດແນວໃດກໍເອົາ. ແອ້ມແປ້ນນະ ແອ້ມສຸດນີ້ເລີຍ ແລ້ວກໍ ແມ່ນ ແຕ່ຕົ້ນນີ້ກໍຊິອັນນະໃຫ້ເນາະ ໃສ່ຄານໄມ້ໃຫ້. ໂດຍ. ຕົວນີ້ນີ້ຊິປະມານນີ້ ໃສ່ປະມານນີ້ແຫຼະນີ້ ໂດຍ ໃສ່ສາມເສັ້ນຕົວນີ້ ແລ້ວກໍຕ່ຳໆລົງປະມານນີ້ແຫຼະນີ້. ໂດຍ. ເຮົາເຫັນແຕ່ຕົວນີ້ແອ້ມໃຫ້ມິດເລີຍເນາະ. ໂດຍ. ກໍເຂົ້າໄປເຮັດດັງຟືນດັງໄຟຢູ່ໃນກໍໄດ້. ໂດຍ. ດີບໍ່ບາດນີ້? ດີ. ເຮັດຢູ່ເຮັດກິນຢູ່ພີ້. ດີ. ດີເນາະ. ເອົາ ເອົາແມ່ນບໍ່? ເອົາ ປະຈັກ. ດີໃຈຢູ່ບໍ່ແຫຼະ? ດີໃຈຫຼາຍ. ດີໃຈເນາະ. ແມ່ປະຈັກໄດ້ຊິເຮັດ. ແປ້ນນີ້ຊິສັ່ງເບິ່ງ ແປ້ນແອ້ມນີ້ຊິຖືກຈັກແຜ່ນເນາະ ເບິ່ງກ່ອນພີ່ນ້ອງເອີຍ. ຈັ່ງວ່າ ຂ້າງລະ 10 ກໍບໍ່ໄດ້ເດ້ນີ້ ຂ້າງລະ 10 ປາຍເນາະນີ້ ຂ້າງນີ້ 10 ເນາະ. ແມ່ນ. ຂ້າງນັ້ນກໍ 10 30. ແມ່ນ. 30 ປະມານຊິສັ່ງແປ້ນມາໄວ້ປະມານ 70 ແຜ່ນ. ແມ່ນ. ແປ້ນແອ້ມ. ໂດຍ. ເນາະ ເອົາແປ້ນໃດ? ເອົາແປ້ນກໍເອົາ. ດີບໍ່? ມີແຕ່ວ່າເຮົາແອ້ມຕົວນີ້ນີ້. ແມ່ນ. ແອ້ມຕົວນີ້ຂຶ້ນໄປແລ້ວກໍ ເຮົາກໍຊິຈົ່ງຕີນມັນໄວ້ເດີ ແບບວ່າຢ້ານປວກຂຶ້ນໃຫ້ເຈົ້າເບິ່ງອັນນີ້ເດີ. ແມ່ນ. ຢ້ານປວກຂຶ້ນແລ້ວກໍເບິ່ງອ້ອມ ຢ້ານມັນກິນແປ້ນກິນຫຍັງເຮົາອະ. ແມ່ນ. ເນາະ. ແທ້ແລະປວກ. ເຮົາ ຫຼືວ່າຊິແອ້ມຂຶ້ນສູງໆ ແລ້ວກໍເທດິນເອົາເນາະ. ເຮົາຈັ່ງຊິໄດ້ເຫັນວ່າ ເຮີ້ຍ ກໍບໍ່ໄດ້ນີ້ ຢ້ານປວກ. ກໍຈົ່ງໄວ້ ພໍມັນຫ່າງໆເຫີນໆແດ່ ພໍໄດ້ເບິ່ງວ່າປວກ ຢ້ານປວກຂຶ້ນເຮືອນນະເນາະ. ຢ້ານປວກຂຶ້ນ. ເນາະ. ດີໃຈນຳເດີ. ດີໃຈ. ເພິ່ນກໍໄດ້ເວົ້າດົນເຕີບແລ້ວວ່າຊິຊ່ອຍຊຸມເຈົ້າ ຕັ້ງແຕ່ເຮັດຕົວນີ້ແລ້ວ ກໍແອ້ມຕໍ່ເລີຍເນາະ. ເຮົາຊິລອງສັ່ງແປ້ນມາປະມານ 60 ແຜ່ນ ລອງເບິ່ງເນາະ. ແມ່ນ. ແປ້ນປູ 60 ແຜ່ນ ກໍບໍ່ຮູ້ມັນຊິຖືກເທົ່າໃດ ພີ່ນ້ອງເອີຍ. 60 ແຜ່ນ. ແຜ່ນເທົ່າໃດດຽວນີ້ນະ? 60 ແຜ່ນ ເອົາປະມານ 60 ກ່ອນເນາະ ເພາະວ່າເພື່ອເພິ່ນຕັດແດ່ນີ້. ແມ່ນ ອີງຕາມ ແມ່ນບໍ່? ແມ່ນ ແລ້ວກໍບໍ່ຈັກ. ອັນນີ້ຈັກແມັດນີ້? ສະແລ້ວມາເຈົ້າແລ້ວ. ສະນັ້ນເຮົາຊິສັ່ງ 50 ມາກ່ອນເນາະ ຫຼື 60 60 ມາໄວ້ເນາະ ເຜື່ອໄວ້ເນາະ ແປ້ນແອ້ມ. ອັນນີ້ກໍຈັກແມັດ? ອັນນີ້ 2 ແມັດ ອັນນີ້ 3 ແມັດ. ເຮົາຊິໃຫ້ຊ່າງມາເບິ່ງກ່ອນເດີຊະເດີ. ແມ່ນ. ໃຫ້ຊ່າງມາປະມູນເບິ່ງກ່ອນວ່າ ເພາະວ່າ ອັນນີ້ມັນຊິໃຊ້ຈັກແຜ່ນອັນນີ້ນະ. ແມ່ນ. ແລ້ວກໍຊິຖາມເພິ່ນວ່າເພິ່ນແອ້ມນີ້ ແມ່ນ ເອົານຳເທົ່າໃດຫັ້ນນະເດີ. ໂດຍ. ກໍຊິໄດ້ຈ້າງຊ່າງອີກແຫຼະ ປະມານ 3-4 ລ້ານນີ້ແຫຼະ ພີ່ນ້ອງເອີຍ ເພິ່ນເຮັດນີ້ເນາະ. ໂດຍ. ແລ້ວວ່າລະກໍຊິສັ່ງໄມ້ ແລ້ວກໍຊິສັ່ງຕົງນຳແດ່ ເອີຍ ສັ່ງເສັ້ນ ແມ່ນລືມໄປ ເສັ້ນຜານີ້ແຫຼະ. ໂດຍ. ເນາະ ເສັ້ນນີ້ກໍຂ້າງລະສີ່ ສາມເນາະ ນີ້ກໍໄດ້ສາມ. ໂດຍ. ສາມ ຫົກ ເກົ້າ ເສັ້ນນີ້ກໍຊິຖືກຢູ່ເບິ່ງ ປະມານເສັ້ນນີ້ຊິເອົາຈັກ 20 ໂຕເນາະ. ໂດຍ. ທີ່ເຫຼືອກໍຈະໄດ້ຈ້າງຊ່າງ ພີ່ນ້ອງເອີຍ. ດຽວເຮົາຈະມາໄລ່ເບິ່ງເງິນກ່ອນ ມັນຊິເຫຼືອເທົ່າໃດເນາະ. ເຮົາກໍຊິໄລ່ເບິ່ງງົບປະມານເນາະ ພີ່ນ້ອງ ມັນຊິຕົກເທົ່າໃດ ພີ່ນ້ອງເອີຍເນາະ. ແລ້ວກໍຊິໄດ້ໂທໄປພູດຄຸຍກັບເພິ່ນວ່າມັນເບິດເທົ່ານັ້ນເທົ່ານີ້ເນາະ. ແຕ່ທີ່ຈິງນີ້ ມຸງຫຼັງຄາອີ່ຫຍັງນີ້ ມັນກໍຖືກເດ້ ພີ່ນ້ອງເອີຍ. ທາງຊ່າງເພິ່ນກໍ ໄມ້ເພິ່ນແດ່ ກໍເພິ່ນກໍເອົາມາເບິດເນາະ ກໍຖືກຢູ່ປະມານ 4 ລ້ານ 4 ລ້ານກວ່າ ພີ່ນ້ອງເອີຍ. ເກາະໂຕນີ້ທີ່ຜ່ານມາເດີ. ໂດຍ. ເນາະ ເປັນໄດນັ້ນນາ ອັນ ສະບາຍດີ. ບໍ່ໄດ້ໄປໂຮງຮຽນບໍ່? ວັນທິດ. ໂອ້ ວັນທິດ ລືມໄປເນາະ ພີ່ນ້ອງ. ວັນທິດໄປໂຮງຮຽນ. ວັນທິດ ວັນເສົາ. ເອົ້າ ພີ່ນ້ອງເອີຍ ວັນທິດ ມື້ວານນີ້ໄປຫາໜໍ່ໄມ້ກັນບໍ່ກັບແມ່? ບໍ່. ຫາກິນວານນີ້ ວານນີ້ເນາະ ເພິ່ນກໍຫາກິນຕ່າງຫາກ. ເພິ່ນໄດ້ປາຄໍ. ໄປຫາຢູ່ໃສນະປາຄໍ? ຈັກໄປໃສແລ້ວ ຊຸມເພິ່ນໄປຫາໃຜຈັກ. ສະແດງວ່າໄປວັນເສົາອາທິດແລ້ວໄປຫາກິນເຈົ້າກໍເນາະ. ໂດຍ. ຕອນແລງມາກໍໄດ້ໄປຫາແລ້ວ ເລີກໂຮງຮຽນມາເນາະ. ໂດຍ. ງົມຫອຍຍັງໄດ້ຢູ່ບໍ່ຊຸມື້ນີ້? ບໍ່. ສະໂຕນີ້ນີ້ ສະທີ່ເຈົ້າເຄີຍງົມນີ້ໄດ້ບໍ່? ບໍ່ໄດ້ ບໍ່ໄດ້ ບໍ່ໄດ້ແຫຼະເນາະ. ບໍ່ໄດ້. ມັນເຂົ້າກັກບໍ່ຫອຍ? ນ້ຳມັນແຫ້ງເນາະ. ນ້ຳມັນແຫ້ງເພິ່ນວ່າ ພີ່ນ້ອງເອີຍ. ໂທ້ ມີແຕ່ໄປຫາຂົວເອົາໄດ້. ຫາຂົວ. ແມ່ນ ຄັນມັນ ຂົວຫອຍນີ້ໃດ ໄປຫາຂົວເອົາແຖວເຂົ້າກະຫັ້ນນະ. ໂດຍ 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 ເຂົ້າກະ. ກິນເຂົ້າເຊົ້າກັນຫຼືຍັງນີ້? ກິນແລ້ວ. ໄດ້ຫຍັງກິນນະ? ໄປກິນຢູ່ພຸ້ນເຮືອນດອງ. ໂອ້ ແນນນາເດ້ຊະ? ກິນແລ້ວ. ກິນເຮືອນດອງກັນນະ? ບໍ່. ເອີ ກິນຢູ່ໃສ? ຢູ່ເຮືອນ. ເອີ ກິນຢູ່ເຮືອນ. ເອີ ໄດ້ຫຍັງກິນຢູ່ເຮືອນນະ? ຈ້ຳແຈ່ວ. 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 ເອີ ສູ້ໆ ເນາະ. ໄດ້ໄປຫາກິນຈ້ຳແຈ່ວ ຂອງຂາແມ່ໄປນະ. ໂດຍ ປົກກະຕິວ່າ ເຮົາຄິດວ່າ ອັນເພິ່ນມີຂອງກິນຢູ່ໃດ໋ພີ່ນ້ອງເອີຍ. ມື້ນີ້ບໍ່ມີ ລູກໄມ້ກໍໄປຂາຍແລ້ວ ຂ້ອຍວ່າອັນນີ້ຄືນນີ້ກິນປານາງແນມງົມຫັ້ນ. ໂອ້ ກິນປານາງແນມງົມເນາະ. ໄດ້ຊ່ຳນີ້. ເອົາ ຂໍໂທດນຳເດີ ລືມ ອັນນ່າ ມື້ເຊົ້ານີ້ພ້າວແຮງ ອັນນ່າ ເຂົ້າມາຫາຊຸມເຈົ້ານັ້ນແຫຼະເນາະ ຂໍໂທດນຳ. ມື້ໜ້າຈັ່ງຊິ ເອີ ມື້ໜ້າຈັ່ງຊິຊື້ມາຝາກເດີ. ກິນໄປໃນນັ້ນ ຊິຊື້ມາຝາກມາຕ້ອນເດີ ມື້ໜ້າເດີ. ເພາະວ່າເຮົາກໍເຂົ້າມາແບບວ່າ ພ້າວເຂົ້າມາແຮງ ອັນດີໃຈວ່າລະກໍໄດ້. ແມ່ນ. ພ້າວເຂົ້າມາຢາກ ດີໃຈ ມາແຈ້ງຂ່າວດີນຳຊຸມເພິ່ນນີ້ແຫຼະ. ໂດຍ. ເນາະ. ໂດຍ. ເອົາ ຂໍໂທດຂໍອະໄພນຳເດີ. ມື້ແລກວ່າເຂົ້າມາມື້ໜ້າພຸ້ນແຫຼະ ພີ່ນ້ອງເອີຍ ກໍຊິມາພາຊ່າງມາເບິ່ງອີກ. ໂດຍ. ປະມານມື້ອື່ນ ກໍຈະພາຊ່າງເຂົ້າມາເບິ່ງ. ໂດຍ. ມາເບິ່ງອັນລາຄານີ້ແຫຼະ ມາຕໍ່ລາຄາກັນເຮັດໂຕນີ້. ສົງໄສຊິຕ້ອງໃສ່ວົງກົບອີກເດ້ນີ້. ແມ່ນ. ວົງກົບວົງໜຶ່ງເນາະ. ແມ່ນ. ອອກໄປແລ້ວກໍ ນີ້ປະຕູວົງດຽວ. ຊິຖາມຊ່າງວ່າຊິໃສ່ຈັກວົງ ວົງປະຕູນະ. ວ່າຊິໃສ່ອັນແບບເຮັດປ່ອງອຽມອັນໜຶ່ງບໍ່? ໃສ່ປ່ອງອຽມນຳແດ່ໄດ໋ນີ້ເນາະ. ແມ່ນ. ທັງ ທາງຂ້າງນີ້ກໍຕ້ອງໄດ້ໃສ່ເດ້ນີ້. ແມ່ນ. ໃສ່ສອງຂ້າງເນາະ. ແມ່ນ. ຂ້າງນັ້ນກັບຂ້າງນີ້ເນາະ. ສາມບ່ອນ ເບື້ອງນີ້ກັບໃນນີ້ກັບໃນຫັ້ນໄດ້ທັງຫົວ. ເອີ ວ່າຢ້ານແບບເຮົາດັງໄຟແລ້ວມັນອ້າວແລ້ວ. ເອີ ມັນອ້າວເນາະ. ແບບມັນມີຄວັນໄຟມັນອອກບໍ່ໄດ້. ເອີ ກະຊິສັ່ງວົງໃຫຍ່ນຳແດ່ເນາະ. ວົງໃຫຍ່ມີແຕ່ໃນນີ້. ເອີ ຄືວ່າບໍ່ເຮັດຢູ່ໃນເຮືອນພຸ້ນບໍ່? ຊິເຮັດໂຕນີ້ບໍ່? ຊິຢູ່ໃນບໍ່ ຫຼືຊິເຮັດຢູ່ຫວ່າງນີ້? ຊິເຮັດໃນນີ້ກໍໄດ້. ເຈົ້າມັກບ່ອນນີ້ເນາະ. ອອກນີ້ເລີຍ. ຖ້າຢູ່ໃນເດ້ ຖ້າຝົນຕົກຍ່າງມານີ້ ບໍ່ດີບໍ່? ຖ້າເຮັດຢູ່ໃນຫະ. ເຮັດຢູ່ໃນກໍໄດ້. ເອີ ເຮັດຢູ່ໃນຫວ່າງຫັ້ນເນາະ. ນີ້ເນາະ. ເອີ ເຮັດຢູ່ນີ້ນີ້ ອັນນ່າ ບານໃຫຍ່ເນາະ ໃສ່ບານໜຶ່ງ ບານໃຫຍ່ເນາະ. ແມ່ນ. ທີ່ເຫຼືອກໍໃສ່ປ່ອງອຽມເອົາເນາະ. ແມ່ນ. ເອົາໄວ້ຊັ້ນກ່ອນເນາະ. ອ້າວ ພີ່ນ້ອງເອີຍ ອັນນ່າ ກໍຊິໃສ່ ອັນນ່າ ວົງກົບໂຕນີ້ ບານປະຕູ ແອ້ມກັນ ຊິສັ່ງເບິ່ງລາຄາໄມ້ກ່ອນເນາະ ພີ່ນ້ອງເອີຍ. ຈ່າຍລາຄາໄມ້ແລ້ວ ຈັ່ງຊິມາຄຸຍກັບຊ່າງອີກທີໜຶ່ງ ພີ່ນ້ອງເອີຍ. ເພາະວ່າມັນ ຕາມຫຼັກແລ້ວມັນກໍຕ້ອງໃສ່ແຫຼະເນາະ. ແມ່ນ. ປ່ອງອຽມເນາະ. ໃສ່. ປ່ອງອຽມແມ່ນແຫຼະ ໃສ່ເສັ້ນແລ້ວກໍໃສ່ປ່ອງອຽມ. ເຂົາຖ້າຢູ່ ມີແຕ່ສາມບ່ອນ. ສາມບ່ອນເນາະ. ສາມບ່ອນ ສີ່ ເທິງອັນປະຕູໃຫຍ່ ພີ່ນ້ອງເອີຍ. ແມ່ນ. ຖ້າບໍ່ໄດ້ສາມບ່ອນກໍໃສ່ສອງກໍໄດ້ເນາະ. ອັນນີ້ກໍ ອັນບໍ່ໄດ້ກໍໃສ່ບ່ອນໜຶ່ງ ນະຫັ້ນກໍບ່ອນໜຶ່ງ ກໍສາມເທິງປະຕູໃຫຍ່ກໍໄດ້. ໂດຍ ດຽວຊິໄລ່ເບິ່ງງົບປະມານກ່ອນເດີ. ຕາມງົບເຮົາມີ. ເອີ ສ່ຳງົບເຮົາມີເນາະ. ເຮົາຊິໄລ່ເບິ່ງງົບກ່ອນເນາະ. ແມ່ນ. ວ່າເຮົາມີສ່ຳໃດເນາະ. ແມ່ນ. ພີ່ນ້ອງເອີຍ ໄລ່ເບິ່ງເງິນກ່ອນພີ່ນ້ອງ. ແມ່ນ. ແຕ່ສະເພາະສັ່ງໄມ້ນີ້ມັນກະຊິເບິດຫຼາຍລ້ານເຕີບແລ້ວນີ້. ພີ່ນ້ອງເອີຍ ສັ່ງໄມ້ນີ້ເບິ່ງກ່ອນ ແລ້ວກະວົງປະຕູອີກ ມັນກະຊິແພງນຳວົງນຳບານນີ້ນຳອີກ. ແພງນຳນີ້ແຫຼະ. ເອີ ແພງນຳຊ່າງອີກບາດນີ້. ແມ່ນ. ໂອ້ ຖືວ່າຫຼວງຫຼາຍເຕີບແລ້ວນີ້ພີ່ນ້ອງເອີຍ. ເອົາ ກະມີແຕ່ວ່າເຮົາກະຊິມາຕິດຕາມເບິ່ງເນາະ ມັນບໍ່ພໍດີອີ່ຫຍັງ ເຮົາກະຊິໄດ້ໂທໄປຄຸຍກັບທາງແມ່ເພິ່ນເນາະ ຄືທາງແມ່ຕູ້ເພິ່ນເນາະ ກະຜູ້ທີ່ເພິ່ນອອກທຶນອອກຮອນໃຫ້ເຈົ້າ ຊຸມເຈົ້າເດີ. ໂດຍ. ແລ້ວເຮົາກະຊິໄດ້ໄປພູດຄຸຍກັບເພິ່ນວ່າ ອັນນີ້ໄລ່ລາຄານັ້ນລາຄານີ້ໃຫ້ເພິ່ນຟັງເນາະ. ສົມມຸດວ່າສ້າງ 4 ລ້ານເນາະ. ໂດຍ. ເພິ່ນຊິສ້າງ 4 ລ້ານ ໄມ້ເດ້ 300 ແບບນີ້. ເອີ ໄມ້ອັນ 300 ສ້າງ 200 ກໍພໍດີເປັນ 500 ບານປະຕູອີກເນາະ. ໂດຍ. ບານປະຕູວົງກົບອີກ ມັນຢາກແພງນຳບານປະຕູນີ້ກະ ວົງກົບນີ້ເນາະ ຄືວ່າຊຸດລະ ອັນນັ້ນວົງກົບໜຶ່ງ ບານນີ້ກະ 1000 1000 ບາດແຫຼະ. ແມ່ນ. ວົງກົບອີກຄືວ່າ 300,000 ແມ່ນບໍ່? ແມ່ນ. ສາມສາມເກົ້າ ວົງໃຫຍ່ຄືວ່າ 400,000 ຫຼື 500,000 ດຽວເຮົາຊິຖາມເບິ່ງລາຍລະອຽດອີກທີໜຶ່ງເດີ. ໂດຍ. ເນາະ ອັນນີ້ກໍມາແຈ້ງຂ່າວດີໃຫ້ເຈົ້າ ໃຫ້ຮັບຊາບເດີ. ໂດຍ. ເປັນຈັ່ງໃດບາດນີ້? ດີໃຈ. ຄວາມຮູ້ສຶກດີໃຈຢູ່ບໍ່? ດີໃຈ. ດີໃຈ. ແບບວ່າ ເຄີຍຄິດບໍ່ວ່າຊິໄດ້ເພີ່ມອີກບາດນີ້? ບໍ່ໄດ້ຄິດ ນະ. ຈົນວ່າຝັນອີ່ຫຍັງມື້ຄືນນີ້? ບໍ່ໄດ້ຝັນຫຍັງ. ບໍ່ໄດ້ຝັນບໍ່? ບໍ່ໄດ້ຝັນຫຍັງ. ມັນຊິສ່ຳຖືກເລກໄດ້ໂຕນີ້ເນາະ. ໂດຍ ແມ່ນ. ເຂົາວ່າດີໃຈແຫຼະ ຊິມີແນວໃດ ຊິເຮັດແນວໃດລະບາດນີ້? ຕອບບຸນແທນຄຸນເພິ່ນ ຊິເຮັດຫຍັງບາດນີ້? ໃຈເພິ່ນ. ຮະ? ຂອບໃຈເພິ່ນ ເນາະ. ຊິໄດ້ຕໍ່ບາດນີ້? ມີແຕ່ 10 ນິ້ວແຫຼະ ຍົກເພິ່ນ. ໂດຍ 10 ນິ້ວ. 10 ນິ້ວ ບໍ່ເຈັບຢ່າໃຫ້ເພິ່ນໄດ້ເດີ ຄວາມໄຂ້ຢ່າໃຫ້ເພິ່ນມີ. ໂອ້ ໃຫ້ມີໝັ້ນຂວັນຍືນເດີ. ສາທຸ. ຕອນນີ້ເພິ່ນກໍບໍ່ສະບາຍຢູ່ເດ້ ທາງແມ່ຕູ້ຫັ້ນນະ ຂະໜາດເພິ່ນບໍ່ສະບາຍ ຮູ້ບໍ່? ເພິ່ນຍັງ ເພິ່ນບໍ່ສະບາຍເປັນຊິເຂົ້າເດືອນແລ້ວ ເພິ່ນທ້ອງລ່ວງ ເພິ່ນເປັນໂລກທ້ອງລ່ວງ. ຕອນນີ້ຂະໜາດເພິ່ນບໍ່ສະບາຍ ເພິ່ນຍັງເປັນຫ່ວງ ຫ່ວງຊຸມເຈົ້າຫຼາຍກວ່າໂຕເພິ່ນເອງເດ້. ສາທຸ. ຄິດເບິ່ງ ໃຫ້ເພິ່ນຢູ່ດີມີແຮງ. ອັນນ່າ ເພິ່ນຢາກຊ່ອຍຊຸມເຈົ້າສ່ຳໃດ ຄິດເອົາແຄ່ນັ້ນແຫຼະເນາະ. ໂດຍ. ອໍ ໂທ້ ຍອມຮັບວ່າຈິດໃຈເພິ່ນເປັນຈິດໃຈພະເວດສັນດອນຜູ້ໜຶ່ງ. ໂດຍ. ຈິດໃຈອັນເທວະບຸດເທວະດາຜູ້ໃດເພິ່ນນະ. ໂດຍ. ເທວະດາມາເກີດໃນຮ່າງມະນຸດນະ. ໂດຍ. ແມ່ຕູ້ຮູ້ບໍ່? ບໍ່ຮູ້. ທັງໆທີ່ໂຕເອງນີ້ບໍ່ສະບາຍ ແມ່ນ. ຍັງອັນເປັນຫ່ວງຄົນທຸກຍາກ ຖ້າເຫັນຄົນທຸກຍາກນີ້ບໍ່ໄດ້ເພິ່ນນະ. ໂດຍ. ໃນຊີວິດເພິ່ນນະ ເພິ່ນຈຳເປັນຕ້ອງຊ່ວຍ. ໃຫ້ເພິ່ນຢູ່ດີມີແຮງ. ຮູ້ບໍ່? ທາງໜ້າເພິ່ນກໍຊ່ວຍມາຫຼາຍໆບ່ອນ. ໂດຍ. ບາງບ່ອນເພິ່ນເຮັດເຮືອນໃຫ້ເປັນໝື່ນດອນ. ໂດຍ. ແລ້ວກະຄືທາງເຮືອນອາຈານນັ້ນ ປ້າລຸງນ້ອງແລນນາເພິ່ນກໍເຮັດໃຫ້ໄດ໋ຫາ. ໂດຍ. ແລ້ວເພິ່ນກໍຊື້ອັນສັງກະສີ ອັນອາໂຣຊິງໃຫ້ທາງອັນຄອບຄົວອັນນ້ອງໄກ່ທອງນີ້. ໂດຍ. ໂດຍ. ແມ່ນ. ທີ່ຜ່ານມາເນາະ. ໂດຍ. ແລ້ວກະຊ່ວຍເຫຼືອທາງຄອບຄົວບ່າວແກ້ວສາວັນອີກ ຊື້ທີ່ຊື້ທາງ. ໂດຍ. ຊື້ດິນໃຫ້ລຸງໂຈ້ຍອີກ. ໂດຍ. ຫຼາຍບ່ອນເພິ່ນຊ່ວຍມາ ປ້າ ຫຼາຍໝ່ອງຫຼາຍບ່ອນອີ່ຫຼີ. ໂດຍ. ບໍ່ແມ່ນເປັນໝື່ນເປັນແສນແລ້ວບໍ່ ເພິ່ນຊ່ອຍມານີ້? ແມ່ນ. ໃຫ້ເພິ່ນ ເພິ່ນຊ່ອຍອີ່ຫຼີໃດ໋. ເພິ່ນໄຂ້ເດີ ໃຫ້ເພິ່ນຢູ່ດີມີແຮງ ອາຍຸໝັ້ນຂວັນຍືນເພິ່ນກະ. ໂດຍ ໂດຍ ເນາະ. ໃຫ້ເພິ່ນຫາຍພະຍາດໂລຄາ ເພິ່ນເຈັບໃນກາຍກໍໃຫ້ດີ ໃຫ້ ໂດຍ ຫາຍພະຍາດໂລຄາ ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ອາຍຸໝັ້ນຂວັນຍືນເດີ ຈະເວົ້າກະ ເນາະ. ໂດຍ ໂດຍ. ອັນນີ້ກໍເວົ້າໃຫ້ເພິ່ນຟັງເນາະ ພີ່ນ້ອງ ອັນເວົ້າໃຫ້ຊຸມເພິ່ນ ທັງແມ່ ອັນນ່າ ຄຳຕາ ກັບນ້ອງແນນນານີ້ແຫຼະຟັງເນາະ. ຕົວເພິ່ນເອງ ເພິ່ນກໍຍັງອັນບໍ່ຢູ່ດີມີແຮງ ເພິ່ນກໍຍັງບືນຊ່ອຍເຫຼືອຊຸມເຈົ້າໄດ໋. ເພິ່ນນອນໂຮງໝໍມາສອງສາມຄືນເນາະ ແລ້ວເພິ່ນກໍ ເວົ້າງ່າຍໆ ທັງໆທີ່ເຈົ້າຂອງເນາະ ອັນນ່າ ນອນຢູ່ໃນໂຮງບານ ຍັງຄິດເປັນຫ່ວງ ອັນນ່າ ຄອບຄົວຄົນທຸກຍາກ ຫ່ວງ ເພິ່ນວ່າເປັນຫ່ວງ ເປັນຫ່ວງກວ່າຮອດລູກຮອດເຕົ້າ ເພິ່ນເວົ້າຫາ. ເບິ່ງດູຄວາມອັນນ່າ ຈິດໃຈດີ ມີເມດຕາຂອງເພິ່ນເດີ. ເຮົາໂລດຈັກຊິເຮັດຈັ່ງໃດ ຊາບຊຶ້ງໃຈອີ່ຫຼີຫຼໍເດີ ເນາະ. ເຮົາກໍດີອົກດີໃຈນຳຊຸມເຈົ້າແຫຼະ ຊຸມເຈົ້າໄດ້ສ່ຳນີ້ກໍເດີ. ໂດຍ. ມີແຕ່ຕັ້ງໃຈທຳມາຫາກິນຕໍ່ໄປເດີ. ໂດຍ. ເຮົາກໍເຫັນຊຸມເຈົ້າຫາຢູ່ຫາກິນໄດ້ ບໍ່ໄດ້ງໍມືງໍເທົ້າເນາະ. ໂດຍ. ອັນຖ້າກິນກໍ ໂອ້ຍ ດີໃຈແຫຼະ. ໂດຍ. ຊ່ອຍເຫຼືອກໍ ຊ່ອຍແລ້ວກໍ ອັນນ່າ ພັດທະນາຕົວເອງໄດ້ເນາະ. ໂດຍ. ມີບ່ອນຢູ່ອາໄສທີ່ໝັ້ນຄົງ ແລ້ວກໍຫາຢູ່ເປັນຫຼັກເປັນແຫຼ່ງເນາະ. ຂະໜາດບໍ່ມີເຂົ້າມີນ້ຳກໍຍັງໄປຫາກ່ຽວ ຫາດຳ ຫາຮັບຈ້າງນຳເພິ່ນເນາະ. ໂດຍ. ກໍໄດ້ບັກຫຼາຍໜຶ່ງ ຄືວ່າເຂົ້າເນາະ. ໄດ້ຍັງ 10 ສອບ. ຍັງ 10 ສອບເນາະ. 10 ປາຍ. 10 ປາຍເນາະ. ເຂົ້າ 20 ສອບ. ເຂົ້າ 20 ສອບ ຍັງຕິດເທົ່າໃດ? ຊື້ແລ້ວກໍໄດ້ລະຫ້າສອບ ອັນໃດຍັງເຂົ້າສານ. ໂອ້ ຍັງເຂົ້າສານຫ້າສອບພຸ້ນ. ບໍ່ ໄດ້ສີ່ຫ້າສອບ ເຂົ້າເປືອກແລ້ວບໍ່ຄ່ອຍກິນແລ້ວ ຍັງສອບໜຶ່ງ ຍັງສອບປາຍເຂົ້າສານ. ກິນສອງຄົນກໍບໍ່ເປືອງປານໃດເນາະ. ເປືອງຫຍັງຫະ. ອົດເອົາ ອົດເອົາ ເດືອນນີ້ເດືອນໜ້າກໍໝົດແລ້ວ. ສູ້ໆ ສູ້ ຄັນວ່າຊິໝົດ ເນາະ ບໍ່ໝົດດອກ. ກິນມາຫຼາຍສອງຄົນ. ເອົາ ກໍດີມົກດີໃຈນຳເດີ ບໍ່ມີແຂກບໍ່ມີຄົນ ສູ້ໆ ເນາະ. ສາທຸ. ເອົາ ກໍເປັນເລື່ອງທີ່ດີພີ່ນ້ອງເອີຍ ທາງວາລະມາກໍມາແຈ້ງຂ່າວດີໃຫ້ເພິ່ນນີ້ແຫຼະພີ່ນ້ອງເອີຍເນາະ. ຖືວ່າຄອບຄົວທາງອັນແມ່ຄຳຕານີ້ກໍເປັນອີກຄອບຄົວໜຶ່ງທີ່ ອັນນ່າ ເຮົາໄດ້ມາຊ່ອຍ ແລ້ວກະຊ່ອຍເພິ່ນປະສົບຜົນສຳເລັດເນາະ. ເອົາ ກະນີ້ແຫຼະ ປະສົບຜົນສຳເລັດ ແລ້ວກະຄລິບຕໍ່ໄປເຮົາກະຊິໃຫ້ຊຸມເຈົ້າຂອບບຸນຂອບຄຸນຜູ້ໃຫຍ່ລວມເບິດທຸກຄົນເດີ. ໂດຍ ສົ່ງທ້າຍປີໃໝ່ຍັງໃຫ້ພອນເພິ່ນເດີ. ໂດຍ ເພາະວ່າທາງວາລະກະຊິເຮັດຄລິບສະຫຼຸບລວມໃນປີນີ້ເດີ. ປີນີ້ກະມີຈັກຄອບຄົວ ມີທັງອັນ ສາມສີ່ຄອບຄົວເດີ. ໂດຍ ຖ້າຄອບຄົວໃດທີ່ມັນໄກແດ່ ວາລະກໍບໍ່ໄດ້ອອກເດີນທາງໄປຫາດອກພີ່ນ້ອງ ຄອບຄົວທີ່ຊ່ອຍເຫຼືອມາເນາະ. ໂດຍ ກະເພາະເຮົາເຮັດວຽກຢູ່ໃນຈຸດນີ້ ເຮົາກໍຈະໃຫ້ອັນທຸກເຈົ້າຂອບບຸນຂອບຄຸນເພິ່ນເນາະ. ໂດຍ ເປັນຈັ່ງໃດກໍໄດ້. ເອົ້າ ຄລິບນີ້ກະ ວາລະກະບໍ່ມີຫຍັງຄືກັນເນາະ ຊິຕອບບຸນແທນຄຸນທາງອັນແມ່ເພິ່ນເນາະ. ທາງວາລະກະຂໍອວຍພອນເນາະ ອັນນ່າ ເນື່ອງໃນອັນຊິ ໃນວັນເນາະ ຫຼືວ່າໃກ້ຊິປີໃໝ່ແລ້ວພີ່ນ້ອງ ສົ່ງທ້າຍປີໃໝ່ເນາະ ເອີຍ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ເນາະ ກະຍັງອີກສອງສາມມື້ຂ້າງໜ້າເນາະ ກະຊິຮອດປີໃໝ່ແລ້ວເນາະ. ຂໍອວຍພອນໃຫ້ທາງແມ່ຕູ້ເພິ່ນເນາະ ໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ເປັນພະຍາດພະເຍົາ ເຈັບໃນຕົນໃນໂຕ ຫຼືວ່າເປັນໄຂ້ຢູ່ເນາະ ຫຼືວ່າເຈັບໃນທ້ອງ ເປັນໂລກໄພໄຂ້ເຈັບຕ່າງໆເນາະ ຂໍໃຫ້ແມ່ຕູ້ຫາຍເຈັບຫາຍໄຂ້ຫາຍພະຍາດໂລຄາເດີແມ່ເດີເນາະ. ບຸນກຸສົນໃດທີ່ເຈົ້າເຄີຍສ້າງເນາະ ທີ່ເຄີຍເຮັດມາຊ່ວຍເຫຼືອຄົນທຸກຍາກເນາະ ຊ່ວຍເຫຼືອເຮັດວັດເຮັດວາ ຂໍໃຫ້ເທວະບຸດເທວະດາສິ່ງສັກສິດທັງຫຼາຍຢູ່ໃນໂລກນີ້ເນາະ ໂປດບັນດານໃຫ້ທາງແມ່ຕູ້ຫາຍເຈັບຫາຍໄຂ້ຫາຍພະຍາດໂລຄາເດີແມ່ ໃຫ້ຢູ່ເຢັນເປັນສຸກ ມີແຕ່ຄວາມສຸກຄວາມຈະເລີນເນາະ. ທານໄປແລ້ວກະໃຫ້ໄຫຼຄືນມາຄືເກົ່າ ທານມື້ເຊົ້າໄຫຼເຂົ້າມື້ແລງເດີແມ່ເນາະ. ເງິນຂອງເຈົ້າກໍຂໍໃຫ້ເປັນເງິນແກ້ວເງິນທິບເນາະ ອັນນ່າ ໃຫ້ຫຼັ່ງໄຫຼເຂົ້າມາ ຫຼືວ່າຕອບແທນ ອັນນ່າ ເຈົ້າໃຫ້ມີແຕ່ຄວາມສຸກເນາະ ຄວາມຈະເລີນເນາະ ບໍ່ໃຫ້ເຈັບບໍ່ໃຫ້ໄຂ້ເນາະ ເປັນໂລກໄພໄຂ້ເຈັບທີ່ເປັນຢູ່ປັດຈຸບັນນີ້ກໍຂໍໃຫ້ຫາຍເດີ ຂໍໃຫ້ສິ່ງສັກສິດທັງຫຼາຍທັງປວງຄຸ້ມຄອງເພິ່ນເດີ ສາທຸ ສາທຸ. ໂອເຄ ພີ່ນ້ອງເອີຍເນາະ ວາລະກະບໍ່ມີຫຍັງຊິຕອບບຸນແທນຄຸນເພິ່ນເນາະ ກໍມີແຕ່ຄຳອວຍໄຊໃຫ້ພອນນີ້ແຫຼະພີ່ນ້ອງເອີຍ. ທາງວາລະກະດີມົກດີໃຈເນາະ ເພິ່ນກໍບໍ່ໄດ້ຊ່ວຍແຕ່ຄອບຄົວທຸກຍາກພີ່ນ້ອງເອີຍເນາະ. ທາງອັນແມ່ຕູ້ເພິ່ນ ເພິ່ນກໍບິແບ່ງໃຫ້ທາງວາລະສະໜັບສະໜູນໃນຊ່ອງພີ່ນ້ອງເອີຍເນາະ ໃຫ້ໄດ້ຢູ່ໄດ້ກິນ ກໍຄືວ່າຖ້າກະອາໄສແຕ່ເງິນເດືອນພີ່ນ້ອງເອີຍເນາະ ກໍບໍ່ພໍໃຊ້ບໍ່ພໍຈ່າຍພີ່ນ້ອງເອີຍເນາະ. ເພິ່ນກະອັນ ຢິບຍື່ນເຂົ້າມາຊ່ວຍພີ່ນ້ອງເອີຍເນາະ ພໍຊິໄດ້ອັນເງິນຊິເບິດ ແລ້ວກະເພິ່ນກະຊ່ອຍພີ່ນ້ອງເອີຍເນາະ ກະເນາະ ເພິ່ນ ສົມມຸດວ່າເພິ່ນຊ່ອຍທາງອັນຄອບຄົວໃດ ເພິ່ນກະບິແບ່ງໃຫ້ທາງວາລະແດ່ເນາະ ຄ່າລົດຄ່າລາງເພິ່ນກະໃຫ້ເທື່ອລະ 100 ພີ່ນ້ອງເອີຍເນາະ ໃຫ້ຄ່ານ້ຳມູກນ້ຳມັນ ຄ່າຢູ່ຄ່າກິນ ກໍ ໂອ້ຍ ວາລະຊາບຊຶ້ງໃຈຫຼາຍເນາະ ຜູ້ທີ່ມາມີພະຄຸນຂອງລູກເນາະ ພີ່ນ້ອງ ກໍຂໍໃຫ້ທາງແມ່ເພິ່ນນີ້ແຫຼະພີ່ນ້ອງເອີຍ ຄືວາລະ ອັນນ່າ ອວຍພອນໄປໃນເບື້ອງຕົ້ນຫັ້ນແຫຼະ ໃຫ້ເພິ່ນ ອັນນ່າ ຫາຍເຈັບຫາຍໄຂ້ນີ້ແຫຼະພີ່ນ້ອງເອີຍເນາະ. ເອົ້າ ໂອເຄ ທາງວາລະກະຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ວາລະກະຊິໄດ້ເຂົ້າໄປຊື້ໝາກຫຸ່ງເນາະ ແລ້ວກະຊື້ສອງໝາກພີ່ນ້ອງເອີຍ ກະເປັນຈຸດປະສົງຂອງທາງແມ່ຕູ້ນີ້ແຫຼະ ເພິ່ນບອກວ່າໃຫ້ຊື້ເຂົ້າໄປຝາກອັນທາງນ້ອງ ອັນ ລິນດາ ກັນຍາ ພີ່ນ້ອງເອີຍເນາະ ເອົາໄປໃຫ້ເພິ່ນຕຳກິນຕອນທ່ຽງ. ເອົາ ໂອເຄເນາະ ຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ ພໍ້ກັນໃໝ່ອີກຄລິບໜ້າ ບາຍບາຍ.